ສິວຫຼາຍ, ແພ້ເຄື່ອງສຳອາງງ່າຍ, ເກີດຕຸ່ມຄັນຄາຍຕາມຕົນຕົວ. ໃຜທີ່ເປັນແບບນີ້ ໃຫ້ເຮັດຕາມຊົງບອກ ແລ້ວເຈົ້າເອງຈະຫາຍດີ ແລະ ຈະບໍ່ມີຄວາມສ່ຽງຕໍ່ການເປັນພະຍາດພູມແພ້ ຫຼື SLE ຫຼື ການອັກເສບຂອງຜິວໜັງນີ້ແຫຼະເນາະ. ເພາະຫຍັງ? ຄົນສ່ວນຫຼາຍຄິດວ່າມັນອາດຈະເປັນເລື່ອງປົກກະຕິເນາະ, ອາດຈະໃສ່ໂຕນັ້ນແລ້ວກະປ່ຽນໂຕນີ້ ຫຼື ອາດຈະຄິດຍ້ອນວ່າການນຸ່ງຖືບໍ່. ບາງຄົນກະຈະຄິດໄປຫຼາຍມຸມມອງ, ທີ່ເຈົ້າຄິດມາມັນກະແມ່ນຢູ່, ມັນອາດຈະມີ 10% ຫຼື 20% ເທົ່ານັ້ນ, ແຕ່ສ່ວນຫຼັກໆມັນເກີດມາຈາກລະບົບເລືອດເນາະ. ເປັນຫຍັງຈຶ່ງວ່າລະບົບເລືອດ? ລະບົບເລືອດບໍ່ສະອາດເນາະ, ເລືອດມີສານພິດສານເຄມີ ຫຼືວ່າເລືອດຂຸ້ນເລືອດໜຽວ, ແລ້ວມັນເກີດມາຈາກຫຍັງຈຶ່ງເຮັດໃຫ້ເປັນເລືອດແບບນີ້? ກໍຍ້ອນວ່າ ໜຶ່ງເລີຍ ອາຫານການກິນຂອງເຮົາເນາະ ບໍ່ໄປຕາມຫຼັກວິທີເນາະ, ເຮົາອາດຈະກິນເຜັດ ກິນເຄັມ ກິນຂອງທີ່ມັນຫວານເກີນໄປເນາະ, ຂອງທີ່ມັນເປັນແປຮູບມາຈັ່ງຊີ້ເນາະ. ແລະ ສອງ ມາຈາກພຶດຕິກຳ ສິ່ງແວດລ້ອມເນາະ ອ້ອມຂ້າງຂອງເຮົາ, ມັກຂີ່ລົດບໍ່ ຫຼື ຂັບລົດໄປໃນພື້ນທີ່ທີ່ມັນມີຝຸ່ນມີລະອອງຫຼາຍເກີນໄປ, ມັນກໍໄປຈັບຢູ່ໜ້າເຮົາ, ມື້ນີ້ກໍຈັບ ມື້ໜ້າກໍຈັບເນາະ. ເຮົາອາດຈະມາລ້າງຢູ່ ແຕ່ມັນອາດຈະບໍ່ໄດ້ໝົດ, ແລ້ວໃຜຊິເອົາອັນລ້າງໜ້າໄປຕິດໂຕຕະຫຼອດ? ບາງຄົນກໍຈະບໍ່ມີ ແມ່ນບໍ່ລະ? ແລ້ວອັນສຸດທ້າຍຄືຈາກຄວາມຄິດຄວາມຄຽດຂອງເຮົານີ້ແຫຼະ. ບາງຄົນອາດຈະບອກວ່າ ເອົ້າ ມັນມີສ່ວນບໍ່? 100% ເລີຍເນາະ. ເຈົ້າລອງເປັນຄົນທີ່ວ່າໜ້າບູດຕະຫຼອດ ບໍ່ຍິ້ມບໍ່ແຍ້ມນຳໝູ່ເນາະ, ຕໍ່ໃຫ້ເຈົ້າເອງເນາະ ຊິສຸຂະພາບແບບບໍ່ໄດ້ເປັນຫຍັງເລີຍ ເຈົ້າກໍຈະປ່ວຍໃນອະນາຄົດແນ່ນອນ. ເພາະຫຍັງ? ການຍິ້ມເນຍທຸກຄົນ ເປັນສິ່ງໜຶ່ງທີ່ສ້າງມິດ ສ້າງສະຫາຍ ແລະ ຍັງເຮັດໃຫ້ຮ່າງກາຍແຂງແຮງອີກ. ສະນັ້ນ ທຸກຄົນຢ່າລືມເດີ ຕື່ນຂຶ້ນມາຍິ້ມໃຫ້ກັບຕົນເອງ ແລ້ວຂອບໃຈຕົວເອງທີ່ເກີດມາ. ສະນັ້ນແລ້ວ ໃຜມີບັນຫາໃດ ຖາມຊົງໄດ້ ຫຼືວ່າຄອມເມັນລົງໃນນີ້ເລີຍເນາະ, ຖາມກັນໄດ້ ຕອບໄດ້ເນາະ ໃນນີ້ຈະໄດ້ຊ່ວຍກັນ ແລະ ສຸດທ້າຍເຈົ້າເອງຈະເປັນຄົນໜຶ່ງທີ່ປອດໄພ ແລະ ຮ່າງກາຍແຂງແຮງ.